ຮົາຈະບໍ່ໄດ້ໃນສິ່ງທີ່ເຮົາປາດຖະໜາ, ແຕ່ເຮົາຈະໄດ້ໃນສິ່ງທີ່ເຮົາຄູ່ຄວນ. ເຮົາຈະບໍ່ໄດ້ໃນສິ່ງທີ່ເຮົາຕ້ອງການ, ແຕ່ເຮົາຈະໄດ້ໃນສິ່ງທີ່ເໝາະສົມກັບຕົວຕົນທີ່ແທ້ຈິງຂອງເຮົາ. ຖ້າທ່ານຢາກຕ້ອງການພັດທະນາລາຍໄດ້ໃຫ້ຫຼາຍກວ່າ 10 ເທົ່າ, ທ່ານຕ້ອງເຮັດວຽກໃຫ້ໜັກກວ່າ 10 ເທົ່າ. ຖ້າທ່ານຕ້ອງການຢາກຈະມີສຸຂະພາບໃຫ້ແຂງແຮງເພີ່ມຂຶ້ນອີກ 10 ເທົ່າ, ທ່ານກໍຕ້ອງໝັ່ນອອກກຳລັງກາຍ, ໝັ່ນເຂົ້ານອນໄວ, ໝັ່ນກິນອາຫານດີໆ ໃຫ້ໄດ້ຫຼາຍກວ່າ 10 ເທົ່າ. ຖ້າທ່ານຕ້ອງການຢາກຈະໃຫ້ຄົນຮັກ, ຄົນຫຼົງໄຫຼ, ຄົນນັບໜ້າຖືຕາທ່ານ ເປັນທີ່ນິຍົມຊົມຊອບໃຫ້ແກ່ສັງຄົມ, ທ່ານກໍຕ້ອງສ້າງຄວາມສຳພັນໃຫ້ກັບຄົນອ້ອມຂ້າງໃຫ້ໄດ້ຫຼາຍກວ່າ 10 ເທົ່າ. ຄູເຊັງຂໍແນະນຳສາມທັກສະໃຫຍ່ໆ ໃນການຝຶກຝົນໃຫ້ທ່ານມີພະລັງງານທີ່ດີຄູ່ຄວນກັບທ່ານເປັນຢູ່ໃນຕອນນີ້. ອັນທີໜຶ່ງກໍຄື ຊອກຫາຄົບກັບຜູ້ຄົນຫ້າຄົນທີ່ດີອ້ອມແອ້ມບໍລິເວນຂອງທ່ານ. ໝາຍຄວາມວ່າທ່ານຕ້ອງເລືອກຄົນທີ່ຄິດບວກ, ຄົນທີ່ມີສະຖານະດີ ແລະ ຄົນທີ່ຈະຊ່ວຍສົ່ງເສີມໃຫ້ທ່ານກ້າວໄປສູ່ຄົນກ້າວໜ້າ, ກ້າວໄປສູ່ກາຍເປັນຄົນທີ່ເໝາະສົມໃນຕົວຕົນທີ່ແທ້ຈິງຂອງທ່ານ. ຊອກຫາຫ້າຄົນ. ແລະ ອັນທີສອງຄືທ່ານຕ້ອງໝັ່ນຝຶກຝົນສຸຂະພາບ. ການຝຶກຝົນສຸຂະພາບນັ້ນ ທ່ານຕ້ອງຊອກຫາຫ້າຄົນຄືກັນ, ຄົນທີ່ຮັກໃນການອອກກຳລັງກາຍທຸກໆມື້, ຄົນທີ່ຮັກໃນການເຂົ້ານອນໄວ ແລະ ກິນອາຫານທີ່ດີ. ແລະ ອັນທີສາມຄືທ່ານຄວນສ້າງຄວາມສຳພັນທີ່ດີ, ກໍຄືທ່ານຕ້ອງຊອກຫາຫ້າຄົນທີ່ມີມິດໄມຕີທີ່ດີກັບທ່ານ, ທີ່ໂອ້ລົມສົນທະນາ, ລົມແລ້ວມ່ວນຊື່ນ, ລົມແລ້ວມີຄວາມສຸກ. ຖ້າທ່ານເຮັດໄດ້ສາມຢ່າງນີ້, ຊີວິດຂອງທ່ານຈະດີຂຶ້ນແນ່ນອນ. ຂໍຂອບໃຈ.